ະບາຍດີທຸກຄົນ ເຮັດຄລິບຕະຫຼົກແລ້ວບໍ່ດັງ ລອງມາເຮັດຄລິບກິນອີກເບິ່ງ. ມາກິນຕົ້ມຫອຍມື້ນີ້ ເຮັດໝົກກັບໃຜ? ມາເດີ ມາເດີ ກິນຕົ້ມຫອຍ. ແຊບນີ້ ໃຜຢ່າບັງໝູເຕ້ ໝົກບໍ່ກິນຫວາ? ບໍ່ເຫັນເລີຍ ຂ້ອຍເຫັນແຕ່ແຫ້ງ. ຮະ? ຕາຍແລ້ວຈັ່ງວ່າ. ຫອຍ ຫອຍ ຍັງມາຢູ່ໃຜ? ຫາແມ່ ບໍ່ໃຫ້ເລີຍ. ມາເດີ ກິນຫອຍປາກແຄບ ຫອຍປາກແຄບ ໜ່ວຍເທົ່າກຳປັ້ນນີ້ ຫອຍປາກແຄບ ມາເດີ. ຮະ ແຮະ ກິນຫອຍ ຊິວ່າໄດ້ອີກ ຫອຍປາກແຄບ. ມາເດີ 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 ບໍ່ໄດ້ເອີ້ນເຈົ້າດອກ ເອີ້ນຄົນໃນໂທລະສັບພີ້. ໝົກເກີນໝົກ. ໄມ່ເລີຍ. ມາແກະໃຫ້ ມາແກະໃຫ້ ເຈົ້າເອົາໜ່ວຍໃຫຍ່ເລີຍໝົກ. ກິນຫອຍເດີ ໄປ ຝາກເງິນມາໃຫ້ເດີ ເອົາໄວ້ ເຫັນບໍ່ ບອກວ່າຝາກເງິນມາໃຫ້ແດ່ ເອົາໄວ້. ເຕັມໝໍ້ເລີຍ. ໂອ້ ໝົກ ຄາຄໍເດ້ເວີຍ. ຫອຍປາກແຄບ ໂອ້ ມັນຊິຄາຄໍຫັ້ນ ຍຳໃຫ້ແຕກ. ໂອ້ຍ ຮ້ອນເວີຍ. ຮ້ອນ ຮ້ອນ ເບິ່ງອ້າຍມັນ. ໝໍ້ນີ້ຢາກບັງຊິ ເຕັມເລີຍ. ມາກິນເດີທຸກຄົນ ຫອຍປາກແຄບ ບວກໃຫ້ເຕັມເລີຍ. ໂອ້ ໜ່ວຍເທົ່າກຳປັ້ນ ຫອຍປາກແຄບພຸ້ນ ອາຍມັນ ແຊບເລີຍທຸກຄົນ. ປັ່ນ. ເອົາກິນຫຼາຍໆເດີ. ກິນໜ່ວຍໃຫຍ່ເດີ ໃຫ້ໃຫຍ່ສ່ຳອາໄພ.